ງິນເຈ້ວັນເພິ່ນໃຫ້ກິນນ້ຳເນາະ ມາຣີວິວຮ້ານ ໃຫຍ່ໃຈດີເພິ່ນ ເຈ້ວັນຊື່ເພິ່ນເດີ 1 ລ້ານກີບ. ສະບາຍດີ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມທ່ຽງເນາະ ພໍດີທ່ຽງວັນ ຂອງປະມານ 12 ໂມງ ທາງພໍ່ບ້ານພາເລາະໄດ້ມາອັບເດດເນາະ ມາອັບເດດຖ່າຍທຳຮ້ານຂາຍລົດເນາະ ຢູ່ທີ່ໃກ້ຊິຮອດທາງຂຶ້ນຕະຫຼາດຫຼັກ 3 ເນາະ. ເຈົ້າຂອງເພິ່ນວ່າງຢູ່ບໍ່ ຫຼືວ່າເພິ່ນໄປທາງໃດເນາະ ເຂົ້າເບິ່ງນຳດຽວເນາະ. ອັນນີ້ນະເປັນເງິນ ອັນນະ ລູກຄ້າ ລູກຄ້າເພິ່ນກະໄດ້ມາຜ່ອນລົດນະ ຮ້ານເຈ້ວັນນີ້ນະເນາະ. ແລ້ວເພິ່ນກະ ເພິ່ນໄດ້ເງິນແລ້ວເພິ່ນກະມາຜ່ອນ ນ້ຳໝານ ນ້ຳໝານ ໝານ ໝານ ເງິນເຮັງເງິນໝານເພິ່ນເດີ. ເງິນໝານ ເງິນໝານ ເງິນເຮັງເພິ່ນ. ແມ່ນລະ ແມ່ນລະ. ຄົນມາຊື້ມາເອົາຂອງເພິ່ນແຕ່ລະມື້ນັ້ນ ເພາະວ່ານິໄສເພິ່ນດີ ເພິ່ນກໍມີໂປຣໂມຊັນ ມີໂປຣໂມຊັນ. ສະບາຍດີ ປານນີ້ຍັງເຫັນໜ້າເຫັນຕາດຽວເນາະ. ເປັນຈັ່ງໃດ ເຖົ້າກວ່າເກົ່າບໍ່ນະ? ໂອ້ ເຖົ້າກວ່າເກົ່າ ເຖົ້າກວ່າເກົ່າເດ້. ໂອ້ຍ ມັນຫວ່າງໜຶ່ງອະ ຄາວຽກຫຼາຍ ຄາວຽກເນາະ. ນັ້ນນີ້ລະເດີ ເນາະ. ອັນນີ້ມັນເປັນລົດເພິ່ນເນາະ ເພິ່ນວາງຂາຍລົດ ເພິ່ນວາງຂາຍລົດ ຢູ່ໃກ້ກັບທາງຂຶ້ນຕະຫຼາດຫຼັກ 3 ເນາະ ຊອຍ 1 ໃກ້ຊິຮອດທາງຂຶ້ນຕະຫຼາດຫຼັກ 3 ຊອຍ 1. ລົດເພິ່ນມີຫຼາຍຍີ່ຫໍ້ ຫຼາຍລຸ້ນ ຫຼາຍແບບເນາະ ທ່ານຜູ້ຊົມເນາະ ມາເລືອກຊື້ເລືອກຫາເດີ. ມີລົດໄຟຟ້າ ມີລົດກິນນ້ຳມັນ ຫຼາຍລຸ້ນຫຼາຍແບບ. ທ່ານຜູ້ໃດບໍ່ມີໂອກາດໄດ້ເຂົ້າມາ ຢາກໄດ້ລົດໃຫ້ລູກໃຫ້ເຕົ້າເນາະ ລູກຊາຍ ລູກສາວ ທີ່ວ່າໄປທຳງານຢູ່ຕ່າງປະເທດ ຢາກໃຫ້ຝາກເງິນມາໃຫ້ພໍ່ໃຫ້ແມ່ຊື້ລົດ ລະບໍ່ຈັກຮ້ານ ກໍຕິດຕໍ່ມາ. ອັນນີ້ລະຫາຊ່ອງຂອງພໍ່ບ້ານພາເລາະນີ້ເດີ. ພໍ່ບ້ານພາເລາະນີ້ກໍຕັ້ງຄອບຄົວກໍຢູ່ຫຼັກ 2 ນີ້ລະ ກໍກັບຫຼັກ 2 ກັບຫຼັກ 3 ກໍບໍ່ໄດ້ໄກກັນເນາະ. ອັນນີ້ລະຄືອັນນັ້ນເດີ ເພິ່ນເປີດຮ້ານໃໝ່. ອັນນີ້ລະຄືເຈົ້າຂອງເພິ່ນ ເຈົ້າຂອງເພິ່ນ ເພິ່ນເປີດຮ້ານໃໝ່ ແລ້ວເພິ່ນລະຜູ້ໃດມາຊື້ມາຫາ ເພິ່ນກໍມີໂປຣໂມຊັນເດີ ລາຄາກໍມາຄ່ອຍລົມກັນເນາະ ລາຄາເປັນກັນເອງ. ນີ້ລະ ມີຫຼາຍລຸ້ນຫຼາຍແບບ ມັກລຸ້ນໃດ ລຸ້ນໃດລຸ້ນໃດກໍມີ ມັກຫຍັງ ສາມລໍ້ເນາະ ແກ່ເຄື່ອງແກ່ຂອງ ໄປໄຮ່ໄປສວນ ໄປໄຮ່ໄປນາກໍໄດ້ເດີ. ນີ້ລະ ນີ້ລະ ຫຼາຍອັນຫຼາຍແບບ. ຮ້ານເພິ່ນນີ້ລະ ຮ້ານໃຫຍ່ຮ້ານໂຕຢູ່. ລົດໄຟຟ້າກໍມີຫຼາຍຮູບຫຼາຍແບບ. 90 ຫຼັກ ຫຼືວ່າ 70 ຫຼັກນີ້ເນາະ. ຄວາມໝາຍໄດ້ 95 ເລີຍ. ຄືແບບນີ້ເດີນະ. ອັນນີ້ລະ ອັນນີ້ມັນເປັນລຸ້ນໜຶ່ງ ມັນເປັນອີກລຸ້ນໜຶ່ງ. ອັນນີ້ມັນເປັນລຸ້ນໃຫຍ່ ເປັນລຸ້ນໃຫຍ່ກໍເປັນລົດໄຟຟ້າຄືກັນນີ້ລະ. ນີ້ເດີ ໝູດຊົງມັນເປັນສີແບບນີ້. ມັນມີທາງຫຼັງອັນນັ້ນລະ ທາງຫຼັງວ່າຄິດວ່າຄອບຄົວເນາະ ຫຼືວ່າຜູ້ສາວ ທີ່ວ່າຜູ້ບ່າວຊື້ແລ້ວລະ ຢາກພາຜູ້ສາວໄປທ່ຽວຫຼິ້ນນະ ບໍ່ມີບ່ອນນັ່ງ ມີເດີ ເດີ. ອັນນີ້ລະບ່ອນໃສ່ເຄື່ອງ ເຄື່ອງບໍລິໂພກເປັນຄວາມຢູ່ຄວາມກິນ ໃສ່ນີ້ໄດ້ ຫຼືວ່າເສື້ອຜ້າແພເນາະ ເຮົາຢາກປັດຢາກຖ່າຍ ເຮົາກໍໃສ່ນີ້ ຝົນຕົກລະບໍ່ປຽກເນາະ. ສົມມຸດວ່ານັກຮຽນເດີ ສົມມຸດນັກຮຽນນີ້ໄປໂຮງຮຽນ ຄັນເຮົານຸ່ງເຄື່ອງແບບໄປເນາະ ນຸ່ງສິ້ນເສື້ອຂາວໄປ ອັນເດີກະຝົນບໍ່ຕົກ ເຂົ້າໂຮງຮຽນມັນກະຊິປຽກ. ອັນນີ້ລະເຮົາລົງຈາກເຮືອນໄປຝົນຕົກ ເຮົາກະເສື້ອຜ້າເຄື່ອງແບບໂຮງຮຽນ ເຮົາກະໃສ່ນີ້ໄວ້ເດີ ໃສ່ນີ້ໄວ້ ໄປ ຖ້າຮອດພຸ້ນລະ ຮອດໂຮງຮຽນເຮົາລະ ເຮົາກໍມາໄຖ່ ໄຖ່ໄດ້ ບໍ່ປຽກເດີ ລາຄາເປັນກັນເອງເດີ. ອັນນີ້ມັນເປັນລຸ້ນນີ້ຕ່າງຫາກເດ້ ເດີ ຫຼາຍລຸ້ນຫຼາຍແບບຫຼາຍຍີ່ຫໍ້ ມັກລຸ້ນໃດ ມາເລືອກຊື້ເລືອກຫາເອົາຕາມໃຈເດີ ຕາມໃຈ ຕາມໃຈ. ເລື່ອງລາຄົມລາຄາເປັນກັນເອງເດີ. 9,000 ດຽວນີ້ມັນ 10,000 ປາຍ ສຽງກະແຈ້ງດີ. ອັນນີ້ລະຄືວ່າ ງາມ ເຈ້ໃຫຍ່ໃຈດີເພິ່ນເນາະ ກ້ອງໜ້າໄດ້ນີ້. ເພິ່ນກະບໍ່ໄດ້ເໝືອນຄົນຈີນເນາະ ເພິ່ນເນາະ ຢາກຄືຄົນລາວ ເພາະວ່າເພິ່ນມາຢູ່ລາວ ເດີພີ່ນ້ອງເດີ. ເພິ່ນນະເວົ້າພາສາລາວຊັດເລີຍ ຖືເປັນກັນເອງ ເພິ່ນກະນິໄສ ເພິ່ນຖາມຂ້ອຍເປັນຄົນລາວບໍ່ ຄົນຈີນ ນິໄສເພິ່ນກະແບບດຽວກັບນິໄສຄົນລາວ ນິໄສເອື້ອເຟື້ອເຜື່ອແຜ່ ເວົ້າຈາສຸພາບອ່ອນໂຍນດີດີ ແຕ່ວ່າເພິ່ນຍ້າຍຮ້ານເດີ ແຕ່ກີ້ຮ້ານເພິ່ນຢູ່ເທິງພຸ້ນ ເພິ່ນລະມັນຕ່ຳນະ ມັນຕ່ຳມັນນ້ອຍນະ ເພິ່ນລະບໍ່ເໝາະສົມ ເພິ່ນລະຍ້າຍມາຢູ່ນີ້ ກໍຖືວ່າໃຫຍ່ໂຕລະດຽວນີ້ລະ ບ່ອນຢູ່ບ່ອນເຊົາ ລົດຄັນນີ້ລະເດີນະ ລົດຄັນບ້ານພະເລາະຖ່າຍເມື່ອກີ້ນີ້ລະ ມັນເໝາະສົມກັບນັກຮຽນເດີ ນັກຮຽນ ເໝາະສົມກັບນັກຮຽນຢູ່ຊົນນະບົດ ຊົນນະບົດນີ້ຕົວຢ່າງວ່າເຮົາໄປໂຮງຮຽນໄກເນາະ ຕົວຢ່າງວ່າໄລຍະທາງ 2-3 ຫຼັກ ມັດທະຍົມ ມ.ເດີ ມ.1 ມ.2 ມ.3 ມາລະ ແລ້ວເພິ່ນບໍ່ໃຫ້ຂີ່ລົດຈັກ ແຕ່ລົດອັນນີ້ມັນເປັນລົດໄຟຟ້າ ແລ້ວເຮົາກໍເຄື່ອງນຸ່ງ ເຄື່ອງແບບໂຮງຮຽນເຮົາກໍໃສ່ນີ້ ໃສ່ນີ້ ແລ້ວກໍເຮົາໄປຮອດໂຮງຮຽນແລ້ວ ມັນປຽກເດ້ ຝົນຕົກຮຳມາເນາະ ມັນປຽກ ມັນເປື້ອນ ທາງແດງ ເຮົາກໍໄປຮອດໂຮງຮຽນ ເຮົາກໍໄຖ່ ແລ້ວເອົາອອກມາຈາກນີ້ ເຮົາກໍນຸ່ງເຄື່ອງ ມັນກໍ